ທ່ານຜູ້ຊົມ, ວິທະຍາຄານນາຍທະຫານບົກກົມມະດຳ ແມ່ນວິທະຍາຄານໜຶ່ງທີ່ຢູ່ພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງຄະນະພັກກະຊວງປ້ອງກັນປະເທດ, ເປັນສະຖານທີ່ເບົາຫຼໍ່ກໍ່ສ້າງພະນັກງານນັກຮົບລຸ້ນສືບທອດຫຼາຍລະບົບ ເພື່ອປະກອບໃຫ້ກຳລັງຫຼວງ, ກຳລັງທ້ອງຖິ່ນໃນຂອບເຂດທົ່ວປະເທດ ແລະ ເຮັດໜ້າທີ່ກຽມພ້ອມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ເນື່ອງໃນໂອກາດວັນສ້າງຕັ້ງວິທະຍາຄານນາຍທະຫານບົກກົມມະດຳຄົບຮອບ 71 ປີ, ທາງທີມງານຂ່າວໂທລະພາບກອງທັບຂອງພວກເຮົາກໍໄດ້ມີໂອກາດມາສຳພາດຫົວໜ້າການເມືອງວິທະຍາຄານນາຍທະຫານບົກກົມມະດຳ. ເນື່ອງໃນໂອກາດວັນສ້າງຕັ້ງວິທະຍາຄານນາຍທະຫານບົກກົມມະດຳຄົບຮອບ 71 ປີ 18 ມິຖຸນາ 1955 ຫາ 18 ມິຖຸນາ 2026 ໃນວັນທີ 16 ມິຖຸນາ 2026 ນີ້, ສະຫາຍພົນຈັດຕະວາ ບົວໄລ ສີລັກສາ ຫົວໜ້າການເມືອງວິທະຍາຄານນາຍທະຫານບົກກົມມະດຳ ໄດ້ເລົ່າຄືນໂດຍຫຍໍ້ກ່ຽວກັບມູນເຊື້ອຄວາມເປັນມາ ແລະ ບາງຜົນງານທີ່ພົ້ນເດັ່ນຂອງວິທະຍາຄານຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາວ່າ. ນັບແຕ່ປະເທດຊາດໄດ້ຮັບການປົດປ່ອຍ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພັກລັດ ກໍຄືກະຊວງປ້ອງກັນປະເທດ ໄດ້ຖືສຳຄັນຕໍ່ການປັບປຸງກໍ່ສ້າງກຳລັງປະກອບອາວຸດ, ໂດຍສະເພາະກໍແມ່ນການກໍ່ສ້າງຍົກລະດັບບັນດາໂຮງຮຽນຂອງກອງທັບ. ໃນໄລຍະຜ່ານມາ, ວິທະຍາຄານນາຍທະຫານບົກກົມມະດຳພວກເຮົາ ກໍໄດ້ສ້າງຜົນງານ ແລະ ມີຜົນສຳເລັດໃນຫຼາຍດ້ານທີ່ພົ້ນເດັ່ນ. ຕະຫຼອດໄລຍະ 71 ປີຜ່ານມາ, ວິທະຍາຄານນາຍທະຫານບົກກົມມະດຳພວກເຮົາໄດ້ປະຕິບັດໂຄງການຫຼັກສູດການຮຽນການສອນ, ກໍ່ສ້າງຊັບພະຍາກອນມະນຸດ, ສ້າງພະນັກງານລຸ້ນສືບທອດ, ປະກອບໃຫ້ກຳລັງຫຼວງ ແລະ ກຳລັງທ້ອງຖິ່ນໃນທົ່ວປະເທດໄດ້ຢ່າງຕໍ່ເນື່ອງ ເປັນຕົ້ນ ກໍ່ສ້າງນາຍຮ້ອຍວຸດທິຊັ້ນກາງ, ກໍ່ສ້າງນາຍຮ້ອຍວຸດທິປະລິນຍາຕີລະບົບ 4 ປີ 21 ຊຸດ, ກໍ່ສ້າງນາຍສິບບັນດາລະບົບວິຊາສະເພາະລະບົບ 1 ປີ 32 ຊຸດ. ຕໍ່ຜົນງານທີ່ວິທະຍາຄານຍາດມາໄດ້ນັ້ນ, ພັກລັດ ກໍຄືກະຊວງປ້ອງກັນປະເທດ ຈຶ່ງໄດ້ຕົກລົງຍ້ອງຍໍປະເພດຕ່າງໆ ຄືດັ່ງນີ້: ຫຼຽນໄຊແຮງງານຊັ້ນໜຶ່ງ ຈຳນວນຫ້າສະຫາຍ, ຫຼຽນໄຊແຮງງານຊັ້ນສອງ ຈຳນວນ 138 ສະຫາຍ, ຫຼຽນໄຊແຮງງານຊັ້ນສາມ ຈຳນວນ 317 ສະຫາຍ, ຫຼຽນໄຊພີລະອາດຫານຊັ້ນໜຶ່ງ ຈຳນວນຫ້າສະຫາຍ, ຫຼຽນໄຊພີລະອາດຫານຊັ້ນສອງ ຈຳນວນ 195 ສະຫາຍ, ຫຼຽນໄຊພີລະອາດຫານຊັ້ນສາມ ຈຳນວນ 200 ສະຫາຍ, ຫຼຽນກ້າແຮງງານ ຈຳນວນ 201 ສະຫາຍ, ໃບຍ້ອງຍໍລັດຖະບານ ຈຳນວນ 271 ສະຫາຍ, ໃບຍ້ອງຍໍກະຊວງປ້ອງກັນປະເທດ ຈຳນວນ 68 ສະຫາຍ, ໃບຍ້ອງຍໍກົມໃຫຍ່ການເມືອງກອງທັບ ຈຳນວນ 51 ສະຫາຍ. ໄລຍະ 1 ປີທີ່ຜ່ານມາ ໄດ້ເອົາໃຈໃສ່ຊີ້ນຳຈັດຕັ້ງປະຕິບັດຕາມໂຄງການຫຼັກສູດການຮຽນການສອນ, ແນໃສ່ບຳລຸງກໍ່ສ້າງນາຍທະຫານ ເພື່ອສະໜອງໃຫ້ກຳລັງຫຼວງ, ກຳລັງທ້ອງຖິ່ນໃນທົ່ວປະເທດ. ຄະນະພັກຄະນະກຳມະການພວກເຮົາໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບ ເວົ້າລວມເວົ້າສະເພາະແມ່ນນັກຮຽນນັກສຶກສາ ຢ່າງເປັນປົກກະຕິຕໍ່ເນື່ອງ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານ, ໂດຍຖືເອົາການຈັດຕັ້ງເຊື່ອມຊຶມບັນດາມະຕິ, ຄຳສັ່ງ, ນິຕິກຳຕ່າງໆ, ໂດຍສະເພາະມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງການພັກກະຊວງປ້ອງກັນປະເທດ, ມະຕິກອງປະຊຸມໃຫຍ່ຂອງອົງການພັກວິທະຍາຄານນາຍທະຫານບົກກົມມະດຳ, ເຮັດໃຫ້ນັກຮຽນນັກສຶກສາ ມີຄວາມອຸ່ນອຽງທຸ່ນທ່ຽງ, ມີທາດແທ້ການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ລັດ, ຕໍ່ປະເທດຊາດ ແລະ ຕໍ່ອຸດົມການສັງຄົມນິຍົມຢ່າງສູງສົ່ງ. ໃນຊຸມປີຕໍ່ໜ້ານີ້ເນາະ, ວິທະຍາຄານນາຍທະຫານບົກກົມມະດຳພວກເຮົາຈະໄດ້ສຸມໃສ່ຮັບປະກັນເຮັດໃຫ້ສະພາບມີຄວາມສະຫງົບ ແລະ ຂອບເຂດຮັບຜິດຊອບໃຫ້ມີຄວາມສະຫງົບ. ໃນໂອກາດອັນສະຫງ່າລາສີນີ້ ແລະ ມີຄວາມໝາຍ, ຂ້າພະເຈົ້າຕາງໜ້າຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານ, ນັກຮຽນ, ນັກສຶກສາ ທົ່ວວິທະຍາຄານນາຍທະຫານບົກກົມມະດຳ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ພະນັກງານປະຕິວັດອາວຸໂສບຳນານ, ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດ ໃຫ້ມີຄວາມຮຸ່ງເຮືອງສີວິໄລ, ເວົ້າລວມເວົ້າສະເພາະ ຊີ້ນຳນຳພາກອງທັບປະຊາຊົນລາວໃຫ້ເຕີບໃຫຍ່ເຂັ້ມແຂງ, ກາຍເປັນກອງທັບປະຕິວັດທີ່ມີລະບຽບແບບແຜນທີ່ທັນສະໄໝ, ແລະ ອວຍພອນບັນດາສະຫາຍນາຍທະຫານທັງໝົດ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງພັກລັດ ແລະ ປະຊາຊົນມອບໝາຍໃຫ້ຢ່າງຈົບງາມ. ນ້ຳໃຈ ວັນທີ 18 ມິຖຸນາ ໝັ້ນຍືນ. ຂໍຂອບໃຈ. ທ່ານຜູ້ຊົມ, ຕະຫຼອດໄລຍະທີ່ຜ່ານມາຈົນເຖິງປັດຈຸບັນ, ວິທະຍາຄານແຫ່ງນີ້ແມ່ນໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ຄະນະພັກຄະນະອຳນວຍການໄດ້ເອົາໃຈໃສ່ຊີ້ນຳຈັດຕັ້ງປະຕິບັດໂຄງການຫຼັກສູດການຮຽນການສອນ, ແນໃສ່ບຳລຸງກໍ່ສ້າງພະນັກງານນັກຮົບຫຼາຍລະບົບ ໃຫ້ມີຄວາມຮູ້, ຄວາມສາມາດ ແລະ ກຽມພ້ອມເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ.